ປີດພາບມາພີ່ນ້ອງເອີຍ ນີ້ ຢູ່ທີ່ໜ້າງານ ຫຼືວ່າຢູ່ບ້ານພີ່ນ້ອງເນາະ. ບ່າວຕູນເດີນທາງມາແຕ່ສວນແມ່ເຖົ້າ ພໍດີເດີນທາງມາຮອດບ້ານ ກໍມາເບິ່ງໜ້າງານເລີຍພີ່ນ້ອງ. ປາດໂທ້ ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ກໍບ່າວຕູນຊິພາມາເບິ່ງສີມືຊ່າງທີ່ບ່າວຕູນຈະເອົາໄປກໍ່ເຮືອນ ແລ້ວກໍເປັນຈັ່ງໃດ ກໍຊິພາພີ່ພານ້ອງໄປເບິ່ງນຳກັນກ່ອນວ່າ ຄວາມງາມ ຄວາມລະອຽດ ຫຼືວ່າວຽກງານຂອງເພິ່ນເຮັດແນວໃດແດ່. ດຽວບ່າວຕູນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງທັງນອກທັງໃນເລີຍ ແລ້ວກໍຊິຖາມຂໍ້ມູນບາງສ່ວນວ່າເພິ່ນເຮັດເຮືອນຫຼັງນີ້ ຜົນຕອບແທນເທົ່າໃດ ໜ້ອຍຫຼາຍສ່ຳໃດພີ່ນ້ອງ ກໍຄືຄ່າຈ້າງວ່າຊັ້ນຊະ ຄ່າຈ້າງຫຼາຍໜ້ອຍສ່ຳໃດພີ່ນ້ອງເອີຍ. ເອົາ ດຽວຊິພາໄປເບິ່ງອ້ອມຮອບກ່ອນພີ່ນ້ອງ ດຽວແລ້ວກໍຈຶ່ງໄປຖາມຂໍ້ມູນເພີ່ມເຕີມນຳຊ່າງເພິ່ນ. ປາດໂທ້ ກ່ອນອື່ນໝົດ ບ່າວຕູນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເວົ້າເລື່ອງຄວາມລະອຽດນັ້ນແຫຼະພີ່ນ້ອງເອີຍ ເວົ້າເລື່ອງຄວາມນຽນ ຄວາມລຽບ ວິທີການເກັບຫຼ່ຽມບໍ່ຈັ່ງຊີ້ ການກໍ່ບໍ່ຈັ່ງຊີ້ນະພີ່ນ້ອງເອີຍ. ປາດໂທ້ ນີ້ເພິ່ນກໍ່ກໍຖືວ່າໂອເຄຢູ່ເດ້ພີ່ນ້ອງ. ໂອ້ ອັນນີ້ກໍຄືທາງນອກເດີພີ່ນ້ອງເດີ ປະມານນີ້. ດຽວຊິພາໄປເບິ່ງທາງນີ້ ທາງນີ້ກໍຄືກັນພີ່ນ້ອງເອີຍ. ປາດໂທ້ ແຕ່ວ່າຊິແລ້ວແລ້ວພີ່ນ້ອງເນາະ. ເພິ່ນກໍ່ກໍປະມານນີ້ພີ່ນ້ອງ ແຕ່ວ່າຊ່າງກໍ່ຢູ່ ຊ່າງອັນນັ້ນຢູ່ເຮືອນບ່າວເມກນີ້ ຄ່ອນຂ້າງວ່າຄັກຄືກັນເດ້ພີ່ນ້ອງເອີຍ. ບ່າວຕູນໄດ້ເບິ່ງແລ້ວ ເພິ່ນກໍ່ຄັກເດ້. ອັນນີ້ກະຈ້າງເພິ່ນກໍ່ກ່ອນພີ່ນ້ອງ ດຽວເລື່ອງໂບກເລື່ອງຫຍັງດຽວຄ່ອຍວ່າກັນພີ່ນ້ອງ ວ່າຊິຈ້າງເພິ່ນກໍ່ກ່ອນ. ນີ້ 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 ປະມານນີ້ພີ່ນ້ອງ ກະປະມານ ກະຊິແລ້ວແຫຼະເພິ່ນເຮັດນີ້. ໂອ້ ພຸ້ນ ກະຊິແລ້ວແລ້ວອັນນີ້ ນີ້ ປາດໂທ້ ດຽວຢູ່ໃນນີ້ຄ່ອນຂ້າງວ່າບໍ່ສະດວກແດ່ຈັກໜ້ອຍ ເພາະວ່າມີອັນເຈົ້າຂອງເຮືອນຢູ່ໃນເຮືອນພີ່ນ້ອງ ເພິ່ນຢູ່ກຳພີ່ນ້ອງເອີຍ. ມີຄົນຢູ່ກຳ ຊິແມ່ນລູກໃພ້ເພິ່ນລະຢູ່ກຳ. ອັນນີ້ແມ່ນເຮືອນພໍ່ບ້ານເດີພີ່ນ້ອງເດີ ເຮືອນພໍ່ບ້ານ ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ. ນີ້ເຮືອນພໍ່ບ້ານເດ້ ອັນນີ້ແມ່ນເຮືອນພໍ່ບ້ານ. ເຈົ້າ ນີ້ຂອງເພິ່ນກະເຮັດໂຮງຈອດລົດກະມີ ຈອດລົດອັນໄປເຮັດວຽກ ຈັກໜ້ອຍກະມີລົດອັນ ວິກອກວິໂກ້. ໂອ້ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ ອັນນີ້ຊ່າງໃຫຍ່ເນາະ ແມ່ນບໍ່? ອັນນີ້ບໍ່ຊ່າງໃຫຍ່? ຮະ? ບໍ່? ໃຫຍ່ນະ ທຳນີ້ຍັງນ້ອຍຢູ່. ເອົາ ກະຊິບອກກ່ອນ ຊິບອກກ່ອນແບບນີ້ເດີພີ່ນ້ອງເດີ ບ່າວຕູນກະເວົ້າຫຼາຍເທື່ອລະພີ່ນ້ອງເອີຍ ເວົ້າເລື່ອງຄຳວ່າຊ່າງຂອງບ່າວຕູນເປັນແນວໃດ ມັນຢູ່ເຖິງຂັ້ນໃດ ຄຳວ່າຊ່າງບ່າວຕູນ ຄຳວ່າຊ່າງຄືຄົນໄດ້ໄປຮ່ຳໄປຮຽນ ໄປຮຽນສະເພາະເນາະ. ແບບຄົນໄປຮ່ຳໄປຮຽນ ໄປຮຽນໂດຍສະເພາະການຊ່າງ ອັນນີ້ບ່າວຕູນເອີ້ນຊ່າງ ຈະສີມືແນວໃດກໍຕາມແຕ່ ແຕ່ວ່າເຈົ້າໄປຮຽນນະເດ້ ກໍເປັນຊ່າງ ອັນນັ້ນຄືຂອງບ່າວຕູນແບບນັ້ນ. ແຕ່ວ່ານີ້ຄືກັນພີ່ນ້ອງ ອັນນີ້ເພິ່ນບໍ່ໄດ້ຮຽນ ບໍ່ໄດ້ຮຽນແບບສະເພາະຫັ້ນນະ ບໍ່ໄດ້ຮຽນສະເພາະການຊ່າງເລີຍ ແຕ່ເພິ່ນຮຽນຮູ້ ເພາະວ່າເພິ່ນເຄີຍເຮັດເຮືອນ ເພິ່ນເຄີຍເຮັດເຮືອນກັບ ອັນທາງພໍ່ເພິ່ນກະເປັນ ຄ່ອນຂ້າງວ່າເປັນຊ່າງແດ່ຈັກໜ່ອຍ ເຮັດເຮືອນກະເພິ່ນຈະຮູ້. ນີ້ກຳລັງຢູ່ໃນຂັ້ນຕອນການເກັບລາຍລະອຽດຢູ່ ແຕ່ງ ຕົບແຕ່ງເສົາ ເຈົ້າ ປະມານນີ້ເດີພີ່ນ້ອງເດີ. ອັນນີ້ນີ້ແມ່ນໝູ່ບ່າວຕູນພີ່ນ້ອງເອີຍ ໝູ່ເປັນສ່ຽວ ສະໄໝຮຽນແຕ່ກີ້ ຮຽນນຳກັນ ຮຽນ 4 ປີ 3 ປີເນາະ ຮຽນນຳກັນເນາະ ກໍເລີຍຮູ້ຈັກກັນ. ທີ່ຈິງນີ້ເພິ່ນຢູ່ບ້ານບ່າວອານົງ ພີ່ນ້ອງເອີຍ ຜູ້ນີ້ ນີ້ແຫຼະ ເບິດສາມຄົນນີ້ແຫຼະ ຢູ່ບ້ານບ່າວອານົງ ບ້ານຫ້ວຍຊາຍ. ແຕ່ວ່າພໍດີມີດິນມີດອນແຖວບ້ານບ່າວຕູນ ກໍເລີຍຍ້າຍມາຢູ່ນີ້ ຍ້າຍມາຢູ່ນີ້ກະຄ່ອນຂ້າງວ່າຫຼາຍປີເຕີບແລ້ວເນາະ. ຈື່ແລ້ວວ່າຈັກປີ? 20 ປີ 20 ປາຍກວ່າປີ 20 ປາຍກວ່າປີແຫຼະ ຕັ້ງແຕ່ຍັງນ້ອຍໆພຸ້ນເນາະ ຕັ້ງແຕ່ກະເທີຍບໍ່ທັນໄດ້ເກີດ ແມ່ນບໍ່? ເກີດແລ້ວບໍ່? ເອີ ເກີດແລ້ວເນາະ. ອັນນີ້ຊື່ເທີຍພີ່ນ້ອງ ອັນນີ້ຊື່ນອມ ອັນຊື່ແໜງ. ນີ້ການເກັບລາຍລະອຽດຂອງເພິ່ນ ປາດໂທ້ ເບື້ອງພຸ້ນພີ່ນ້ອງ. ດຽວເພິ່ນເຮັດວຽກກ່ອນ ແລ້ວກໍຊິຖາມລາຍລະອຽດກ່ຽວກັບເຮືອນນີ້ເປັນແນວໃດແດ່ພີ່ນ້ອງ ແລ້ວກໍຮອດຂັ້ນຕອນໃດ ອີກປະມານຈັກມື້ຊິແລ້ວ. ນີ້ ອັນນີ້ວ່າເຂົາເອີ້ນວ່າງານລະອຽດເນາະ. ສະບາຍດີເດີ. ຜູ້ນີ້ນີ້ເກັ່ງພາສາອັງກິດເດີພີ່ນ້ອງເດີ ຜູ້ໃດຢາກທັກທາຍພາສາອັງກິດທັກທາຍໄດ້. ເຊ ລອງທັກທາຍພາສາອັງກິດມາ ແບບວ່າເວົ້າວ່າຕົວເອງກຳລັງເຮັດເຮືອນຢູ່ ກຳລັງເຮັດເຮືອນ ຜູ້ໃດສົນໃຈຢາກຈະຈ້າງ ກໍຕິດຕໍ່ໄດ້. ໃຜຊິເປັນ ຮະ? ມັນຄືຄົນເບິ່ງ ມັນຄົນອັງກິດເດ້. ໂອ້ ຄົນອັງກິດເດ້ ຄົນເບິ່ງເດ້ FC ຕ່າງປະເທດຫຼາຍ. ແມ່ນ FC ຕ່າງປະເທດຫຼາຍ ແຕ່ວ່າເພິ່ນຮຽນຈົບແລ້ວກໍເພິ່ນກໍໄປຮຽນຕໍ່ ຮຽນຕໍ່ຫຍັງແລ້ວຕະກີ້? ຕໍ່ຄູ. ໂອ້ ຄູພາສາອັງກິດ. ຜູ້ໃດຮຽນຕໍ່ຄູນີ້ແມ່ນຈົບມາກໍສົມກັບວ່າຈົບເນາະ ຈົບເລີຍ. ຈົບເລີຍ. ແມ່ນ ຈົບເລີຍ. ອັນນີ້ກໍຮຽນຄູພາສາອັງກິດ ບ່າວຕູນກໍຮຽນຄູອັນ ວິສະວະ ອັນນັ້ນນະ ຄູພະລະສຶກສາ ບໍ່ມີຫາ ບໍ່ມີຫຍັງ. ຄູພະລະອີ່ຫຼີນະ. ເອີ ພະລະອີ່ຫຼີ ພະລະພໍ່ແມ່ ພະລະຄອບຄົວອີ່ຫຼີ. ເອີ ແຕ່ວ່າດີແຫຼະ ເພິ່ນພໍໄດ້ມີຄວາມຮູ້ທາງດ້ານການເຮັດເຮືອນຈັ່ງຊີ້ ເວົ້າເລື່ອງການກໍ່ການຫຍັງ. ດຽວຕອນນີ້ກະອັບເດດໜ້າງານເພິ່ນກ່ອນພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າ ວຽກເພິ່ນ ແລ້ວກະຜົນງານຂອງເພິ່ນ ປະມານນີ້. ຖ້າບ່າວຕູນຫາເພິ່ນໄປຊ່ອຍງານບ່າວຕູນ ມັນຊິໂອເຄບໍ່? ກໍໃຫ້ພໍ່ແມ່ພີ່ນ້ອງລອງຄອມເມັນມາເບິ່ງ. ນີ້ກໍປະມານນີ້ເດີພີ່ນ້ອງເດີ ນີ້. ໂອເຄ ກໍຕ້ອງລົງແຫຼະ. ຖ່າຍຈຳບໍ່ຄ່ອຍໄດ້ປານໃດພີ່ນ້ອງ. ວັນນີ້ນີ້ບໍ່ມີເຄື່ອງມືຊື້ເນາະ ບໍ່ມີເຄື່ອງມືໂຕອີ່ຫຍັງເຂົາເອີ້ນ ເຄື່ອງຈັກໂຕມັນປິ່ນນັ້ນ. ປັ່ນປູນ. ຮະ? ເຄື່ອງປັ່ນປູນ. ເຄື່ອງປັ່ນປູນບໍ່ເພິ່ນ? ມີຢູ່ບໍ່ຂອງເຮົານີ້? ຈັກອີ່ສັງເຄື່ອງປັ່ນປູນ. ເອົ້າ ມີບໍ່ຂອງພວກເຈົ້າ? ບໍ່ມີ. ຄັນມີໂຕນັ້ນນີ້ຄືຊິງາມເນາະ. ມັນກໍຄືກັນ ຄືກັນໝົດ. ບໍ່ເຫັນນັ້ນ ເຫັນເຮືອນທີມງານຢູ່ພຸ້ນແຫຼະ ຢູ່ກົງຕູນ ເຮືອນເບົາເມກ ຊ່າງເພິ່ນເຮັດແບບນັ້ນ ປາດ ຄຸ້ມລຽບ ບໍ່ຢາກຊິເວົ້າເລີຍ. ນີ້ ຄືແນມຟ້າຈັ່ງຊີ້ເນາະ. ມັນລຽບ ມັນ ເບິ່ງຈັ່ງຊີ້ນີ້ ປູ ແບບຊື່ເລີຍນະ ຄັນແບບຍິງເລນ ເອີ້ນວ່າຫຍັງ ໄຟ ຄືຊິແບບບໍ່ມີບ່ອນໂນ່ນ ບໍ່ມີບ່ອນອັນນີ້ແຫຼະ. ອອກຕົວໜ້າແບບມັນ ສະບາຍດີເດີ ຢູ່ໃສພໍ່ບ້ານ? ບໍ່ ເອີ ເມຍພໍ່ບ້ານພີ່ນ້ອງ. ອັນນີ້ຄືເຮືອນພໍ່ບ້ານພີ່ນ້ອງເນາະ ພໍ່ບ້ານບ້ານຫ້ວຍດຳໃໝ່. ອັນນີ້ກໍມັນຮຽນລຸ້ນອ້າຍພີ່ນ້ອງ ເພິ່ນຮຽນລຸ້ນອ້າຍ ບ່າວຕູນປີໜຶ່ງ ບ່າວຕູນຊິຮຽນນຳນີ້ ນຳບ່າວນອມ ອັນນີ້ບ່າວແນງ ຊື່ແນງ. ບໍ່ແມ່ນບ່າວແລ້ວ ແບບເປັນພໍ່ຄົນນະ. ເອີ້ນບ່າວຫັ້ນລະ. ອັນນີ້ຢູ່ຂັ້ນຕອນໃນການເກັບລາຍລະອຽດເນາະ ເກັບລາຍລະອຽດເສົາ. ໂທ້ ນີ້ ຢູ່ເທິງ ຊັ້ນເທິງນີ້ບໍ່ແມ່ນພວກເຈົ້າເຮັດບໍ່? ບໍ່ແມ່ນ. ຊັ້ນເທິງນີ້ເພິ່ນຕົບແຕ່ງ. ແຕ່ກີ້ນີ້ເຮືອນຫຼັງນີ້ກໍເປັນເຮືອນ ເອີ້ນວ່າຈັ່ງໃດ ເຮືອນໂຄງການເດີພີ່ນ້ອງ ໂຄງການ ຕົວໂຄງການເພິ່ນຊ່ອຍເຫຼືອ. ນີ້ແຫຼະ ເຮືອນຫຼັງນີ້ກໍຈັ່ງຊີ້ແຫຼະ ຄືກັນເລີຍ ເຮືອນແບບນີ້ ນີ້ແຫຼະ ຝາຈະເປັນສີສົ້ມແບບນີ້. ນີ້ເພິ່ນເກັບລາຍລະອຽດ ຕົບແຕ່ງເສົາ. ອໍ ໂທ້ ດຽວເພິ່ນເຮັດກ່ອນ ແລ້ວຈຶ່ງຊິລົມນຳເພິ່ນຈັກເລັກຈັກຄາວກ່ອນ ພີ່ນ້ອງເອີຍ. ລົມເລື່ອງນີ້ແຫຼະ ເພິ່ນເຮັດເຮືອນນີ້ເທົ່າໃດ ແລ້ວກະປະມານຈັກແມັດເຮືອນອັນນີ້. ແຕ່ຕາມບ່າວຕູນເບິ່ງນີ້ ໂຕ ກວ້າງຢູ່ເດ້ ບໍ່ແມ່ນ 6 ຄູນ 10 ບໍ່ ຫຼືວ່າ 8 ຄູນ 10 ຫຼືວ່າ 7 ຄູນ 10 ນີ້ແຫຼະ. ຊ່າງໃຫຍ່ ບໍ່ມາຍໍ ຍໍບໍ່ ຊ່າງໃຫຍ່? ອັນນີ້ນີ້ ພີ່ນ້ອງເອີຍ ອັນນີ້ນີ້ລຸ້ນນ້ອງ ນ້ອງເຮົາອີ່ຫຼີເນາະ ນ້ອງແຮງຫັ້ນນະ ແຕ່ເພິ່ນແບບມີໜວດມີເຂົານີ້ ເບິ່ງຄືແບບຜູ້ໃຫຍ່ເດ້ ແຕ່ວ່າເພິ່ນຍັງນ້ອຍເດ້ ອາຍຸໄດ້ບໍ່ 20 ປີ? ຮອດແລ້ວ 20 ປາຍ 21 22 22 ປີ. ນອມຈັກປີແລ້ວນອມ? ບໍ່ຈື່ລະ ປີ ນອມນີ້ເກີດປີ 2000 ບໍ່? ແມ່ນບໍ່? ຮະ? ຈັກປີແລ້ວ ສ່ຳນັ້ນແຫຼະ. ບໍ່ແມ່ນເດ້ ຕ່າງເດ້ເຮົາ ອັນນີ້ບ່າວຕູນຈະອ້າຍເຈົ້າອີກ. ອ້າຍເຈົ້າຢູ່ລຸ້ນດຽວກັນ ຕ້ອງມາສ່ຽວກັນ. ເອີ ເລື່ອງສ່ຽວກໍອີກເລື່ອງໜຶ່ງ ແຕ່ວ່າອັນນີ້ເວົ້າເລື່ອງອາຍຸ. ເອີ ບ່າວຕູນກັບອັນຄົງເດດຫັ້ນ ສ່ຳກັນກັບຄົງເດດ ແຕ່ວ່າກັບໂມກີນີ້ຕ່າງແລ້ວ ໂມກີ. ເບົາກີນີ້ເກີດປີ 93 ເບົາກີ. ແນງເກີດປີໃດ? ແນງ ເອົາດີໆ. 96 ເນາະ ເອີ 96 ເອີ ນອມ 98 ແມ່ນແຫຼະ ນອມ 98 ຮະ ເອີ 99 ຫັ້ນແຫຼະ 99 ນອມ 99 ແຕ່ວ່າເຮົາກໍເປັນໝູ່ກັນໄດ້. ບ່າວຕູນຈັກຊິເອີ້ນອັນນີ້ ເອີ້ນໝູ່ຄືກັນ ຜູ້ເປັນອ້າຍນີ້ກໍເອີ້ນໝູ່ ແລະຜູ້ເປັນນ້ອງນີ້ ບ່າວຕູນກໍເອີ້ນໝູ່ຄືກັນ. ເພາະວ່າເຮົາກໍ ທີ່ຈິງ ພີ່ນ້ອງ ທີ່ຈິງເຮົາກໍຮູ້ຈັກກັນແຕ່ດົນແລ້ວພີ່ນ້ອງ ຮູ້ຈັກກັນແຕ່ດົນໆແລ້ວກັບອັນທາງແນງ ແລ້ວກໍນອມນີ້. ເອົາ ພີ່ນ້ອງ ປະມານນີ້ເດີ. ດຽວຊິ ນີ້ ຄວາມຊື່ກໍຈະປະມານນີ້ພີ່ນ້ອງ ຄວາມລຽບປະມານນີ້. ໃຫ້ພໍ່ແມ່ພີ່ນ້ອງລອງຄອມເມັນມາເບິ່ງເດີ. ແຕ່ວ່າຍັງບໍ່ທັນເວົ້າເລື່ອງກໍ່ດອກ ເລື່ອງໂບກດອກພີ່ນ້ອງເອີຍ. ນີ້ ປະມານນີ້ເດີພີ່ນ້ອງ ບ່າວຕູນຊິຖ່າຍລະອຽດໃຫ້ເບິ່ງເລີຍ ວ່າເປັນແນວໃດ. ສຳລັບຜູ້ໃດທີ່ເປັນຊ່າງ ລອງຄອມເມັນມາເບິ່ງເດີ. ນີ້ ນີ້ ຢູ່ຫັ້ນແຫຼະນອມ ດຽວຊິຖາມລາຍລະອຽດກ່ອນ ຈັກເລັກຈັກນ້ອຍ. ເຮືອນຫຼັງນີ້ນີ້ປະມານຈັກແມັດນີ້ ລວມເລີຍ? 9 ຄູນ 6. 9 ຄູນ 6 ບໍ່ນີ້? ປະມານ 10 ຄູນ 6 ນີ້. 10 ຄູນ 6 ພໍດີ ສູງ ເອົາໄລ່ສະເພາະແຕ່ພວກເຈົ້າເຮັດຫັ້ນນະ. ຕົວນີ້ 2 ແມັດ 2 ແມັດ 6 ນີ້ແຫຼະເວີຍ. ເວົ້າແຮງເດີ ບໍ່ໄດ້ຍິນ 2 ແມັດ 6 ເນາະ. ເອີ ແລ້ວກະ ເບິດເລີຍ ນອກໃນເລີຍ. ແມ່ນ. ບອກໄດ້ບໍ່ ລາຄາເພິ່ນໃຫ້ເທົ່າໃດໂຕນີ້? ໂຕນີ້ແມ່ນບໍ່? ແມ່ນ. ຈັກເລີຍ ເຂົາວ່າກັນ 30 30 ລ້ານ. ເອີ ເຖິງມີແຕ່ໂບກເດ້ ມີແຕ່ໂບກນອກໃນນີ້ ມີແຕ່ໂບກນອກໃນ 30 ຕອກກໍອີ່ຫຍັງຫັ້ນນະ. ເອີ ລວມກັບກໍກັບໂບກເລີຍ. ເອີ ຈຶ່ງຊ່ວຍເພິ່ນເລີຍ ເຂົາມາຊ່ວຍເພິ່ນ ໂຕນີ້. ເອີ ກໍແນວນັ້ນຫັ້ນແຫຼະ ກໍຊ່ວຍກັນ ອັນນີ້ກໍຍັງວ່າຊິຫາໃຜກໍ ຄັນຊິຫາຊ່າງທາງອື່ນ ເພິ່ນກໍແພງ. ເອີ ກໍເລີຍວ່າຫາຄົນເຮົາເອງຊະ ກໍພໍໄດ້ຮຽນຮູ້ໃນໂຕເລີຍ. ເອີ ແຕ່ວ່າກໍປະມານນີ້ເດີພີ່ນ້ອງເດີ ສີໄມ້ລາຍມືຂອງທີມງານເພິ່ນນີ້ ປະມານນີ້. ດຽວບ່າວຕູນກໍຊິຖ່າຍຈ້ຳໆ ຄັກໆ ໃຫ້ເບິ່ງນີ້. ຈ້ຳບໍ່ເຫັນເນາະ. ນີ້ຕິດປະຕອກຕິດປະຕູ ຕິດເອງເລີຍ. ມັນກໍຕ່າງກັນຢູ່ແລ້ວ. ນີ້ ນີ້ ປະມານນີ້. ແຕ່ວ່າຕອນນີ້ຢູ່ໃນຂັ້ນຕອນການເກັບລາຍລະອຽດ ຫຼືວ່າເກັບເສົາ. ລາຍລະອຽດ. ມີຢູ່ບໍ່ແລ່ນບົວ? ບໍ່ມີແລ່ນບົວ. ມີບໍ່? ບໍ່ ບໍ່ມີ. ບໍ່ມີ. ບໍ່ມີແລ່ນບົວພີ່ນ້ອງເນາະ ຂອງເຮືອນເພິ່ນນີ້ມີແຕ່ແບບນີ້ ແບບ ເພິ່ນຢາກເຮັດຢູ່. ເພິ່ນຢາກເຮັດບໍ່? ເພິ່ນເຮັດ ເຮັດບໍ່ເປັນ ເຮັດບໍ່ເປັນ. ເພິ່ນຢາກແລ່ນບົວຢູ່ ແຕ່ວ່າເຮັດບໍ່ເປັນ. ເອົ້າ ນ້ອມແນງເຮັດບໍ່ເປັນບໍ່? ບໍ່ເປັນ. ຄວາມລະອຽດ ລະອຽດກວ່ານີ້. ເອົາບົວຫຼ່ຽມຊື່ໆ ບົວສີ່ຫຼ່ຽມຊື່ໆ. ຂອບ ບົວສີ່ຫຼ່ຽມ. ແມ່ນ ອັນນັ້ນແຫຼະ ຂອບຫັ້ນແຫຼະ ບົວສີ່ຫຼ່ຽມນີ້ນະ ນີ້ໆ. ບໍ່ແມ່ນບົວ. ເອີ້ນວ່າຫຍັງຫັ້ນ? ຂອບຊື່ ໆ. ບົວມັນເປັນແບບໜຶ່ງ ບົວ ບົວແບບນັ້ນນະ ບົວ. ບົວ ຈັ່ງວ່າຊະ. ເອີ ແປງທາສີ. ບ່າວຕູນກໍວ່າຊິຫານ້ອງເມຍບ່າວອານົງໄດ໋ຕອນແລກ ແຕ່ວ່ານ້ອງເມຍບ່າວອານົງກໍບໍ່ວ່າງ ເຫັນເຮັດອັນເຮືອນບ່າວອານົງ. ສອງມາກະນ້ອງເມຍບ່າວອານົງເພິ່ນກະຢູ່ໄກແດ່ ແລ້ວກະມາສົມທຽບໃສ່ວ່າກັບນ້ອມແນງນີ້ ເພາະວ່ານ້ອມແນງກະຢູ່ກັບບ້ານນີ້ ກະມັນຈະສະດວກສະບາຍໃນການເຮັດວຽກເຮັດງານຂອງເພິ່ນ ກະເລີຍວ່ານີ້ແຫຼະ ຊິຫານ້ອມແນງເພິ່ນກະເປັນຈັ່ງໃດ ກະມີແຕ່ວ່າຈັກໜ້ອຍພີ່ນ້ອງເນາະ ໄປລົມລາຍລະອຽດພຸ້ນແຫຼະ ຢູ່ໜ້າເຮືອນໜ້າງານບ່າວຕູນເລີຍ. ຊິຖາມທາງນ້ອມແນງເພິ່ນຊິວ່າຈັ່ງໃດ ແລ້ວກະໄລ່ເປັນຈັ່ງໃດພີ່ນ້ອງເນາະ. ແຕ່ວ່າຕອນນີ້ກະມີແຕ່ວ່າມາອັບເດດເບິ່ງໜ້າງານຂອງເພິ່ນ ກະຄືຊິວ່າງ່າຍໆກະສີມືວ່າຊັ້ນຊະ ຜົນງານຂອງເພິ່ນຈະປະມານໃດ ແລ້ວກະໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນວ່າເປັນຈັ່ງໃດ. ຖ້າຊິເວົ້າພາສາບ້ານໆກະ ສົມມຸດວ່າເຮັດສ່ຳນີ້ ລາຄາສ່ຳນັ້ນ ມັນສົມຄວນບໍ່ຫຼືບໍ່ ອັນນີ້ແບບເວົ້າຕົງໆເລີຍນະ ຖ້າພາສາບ້ານໆເຮົາພີ່ນ້ອງເນາະ ກະຊິນີ້ແຫຼະ ຈຶ່ງໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນກ່ອນນີ້. ນີ້ ແຕ່ວ່າຕາມເບິ່ງນີ້ຂອງເພິ່ນນີ້ ສາຍຄືຊິໃຫຍ່ເນາະ ເມັດໃຫຍ່ໆເນາະ ສາຍເມັດໃຫຍ່. ຖ້າສາຍເມັດນ້ອຍມັນຈະລຽບກວ່ານີ້. ປະມານນີ້ເດີພີ່ນ້ອງເດີ ກໍຖືວ່າງາມແລ້ວ ສ່ຳນີ້ກໍມັນໂອເຄແລ້ວ ເພິ່ນກໍຄ່ອນຂ້າງວ່າລະອຽດ. ນີ້ ກໍຊື່ແລ້ວສ່ຳນີ້ ເພິ່ນເກັບນີ້ ເກັບຫຼ່ຽມ ຖືວ່າໂອເຄແລ້ວສ່ຳນີ້ ໄດ້ລະ. ໃຊ້ເວລາຈັກມື້ນີ້ເຮັດອັນນີ້ ຈື່ບໍ່? ໄດ້ຮອດເດືອນບໍ່? ຕົວໃດ? ນີ້ ເດືອນທີ່ເຈົ້າລ້ຽງນີ້ບໍ່? ຕັ້ງເບິດເລີຍບໍ່ນີ້ເລີຍ? ໂອ້ ເບິດເລີຍ ໄດ້ແລ້ວເວີຍ ເດືອນປາຍ. ເດືອນປາຍເນາະ ບໍ່ໄດ້ໄປທາງອື່ນ ເຮັດຢູ່ນີ້ເລີຍ? ເຮັດແລ້ວເວີຍ ເຮັດຮົ້ວເຮັດສວນນຳ. ພັກມືໄປນັ້ນແຫຼະ. ເຮັດສວນຍາກ ຄືເຮົາບໍ່ມີຮົ້ວມີສວນ. ແຕ່ລະມື້ ແຕ່ລະມື້. ແຕ່ວ່າເງິນໄດ້ຮັບກ່ອນແລ້ວບໍ່ ຫຼືວ່າຍັງ? ໂຕແລ້ວຮັບແລ້ວ ແຕ່ວ່າຍັງອີກ ບໍ່ທັນໄດ້. ເຄິ່ງໜຶ່ງ ເອົາເຄິ່ງ. ຍັງເຄິ່ງ. ແຕ່ວ່າຂອງບໍ່ຕູນນີ້ຊິຕິດໜີ້ເດ້. ໂອ້ ແນມເລີຍ ວ່າຕິດໜີ້ແນມເລີຍ ບາດດຽວເລີຍ ຈິກໆ ເອີ ບໍ່ໄດ້ເດ້ ຕິດໜີ້ບໍ່ໄດ້ເດ້. ຮະ? ເອົາຕິດໜີ້ອີ່ຫຼີເດ້. ຄັນແບບນັ້ນກໍຊິຈ່າຍເຄິ່ງຈັ່ງຊີ້ ສົມມຸດວ່າ ກໍກູກໍຈຳເປັນຫັ້ນນະ. ຕິດຂັດຄືກັນນະ ສາມ. ເຂົ້າໃຈຢູ່. ແຕ່ເຮົາບໍ່ມີ ມີແນວຊິໃຊ້ຄືກັນ. ໂອເຄ ພີ່ນ້ອງເອີຍ ກໍປະມານນີ້ເດີພີ່ນ້ອງ ກໍລືມຄອມເມັນກັນເຂົ້າມາ ແຕ່ວ່າຈັ່ງໃດ ຈັ່ງໃດກໍບໍ່ຕູນກໍຍັງຊິ ຈັກໜ້ອຍລະ ຊິພາທາງທີມງານອ້າຍນ້ອງໄປເບິ່ງໜ້າງານເລີຍ ຢູ່ໜ້າເຮືອນບໍ່ຕູນ ໃຫ້ອ້າຍນ້ອງເພິ່ນ ແມ່ນແຕ່ວ່າຊິໃຫ້ທາງນ້ອມກັບແນງ ເພາະວ່າຂະໜາດນີ້ເຮົາໄດ້ບອກແລ້ວ ຂະໜາດອັນເທົ່ານັ້ນ ເທົ່ານັ້ນແມັດຫັ້ນນະ ແຕ່ແນງກັບນ້ອມກະໄລ່ຖ້າເລີຍ ແລ້ວຈັກໜ້ອຍຈຶ່ງໄປໄລ່ຕື່ມຢູ່ຫັ້ນອີກ ໄປໄລ່ຕື່ມຢູ່ໜ້າງານຫັ້ນ ແລ້ວກະມາເບິ່ງກັນວ່າເທົ່າໃດ ແລ້ວກະທາງນ້ອມແນງກະສະເໜີລາຄາວ່າເທົ່າໃດ ແລ້ວກະທາງບໍ່ຕູນກະຊິເບິ່ງວ່າມັນໂອເຄບໍ່ ສູ້ໄດ້ບໍ່ຫັ້ນນະ ກັບງົບໃນກະເປົາທີ່ເຮົາມີ ແລ້ວກໍຈຶ່ງຕົກລົງກັນອີກເທື່ອໜຶ່ງພີ່ນ້ອງ. ໄປ ເອົາ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ ກໍຊິໄດ້ອຳລາພາຈາກເດີພີ່ນ້ອງເດີ. ນີ້ຄືເຮືອນພໍ່ບ້ານເພິ່ນ ເຮືອນພໍ່ບ້ານ ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ນີ້ແຫຼະ ປະມານຢູ່ບຸກວາງນີ້ ເຮືອນຊານບ້ານຊ່ອງ ເຮືອນກໍເປັນເຮືອນທີ່ເປັນເຮືອນນັ້ນໂຄງການແຕ່ກີ້ ແຕ່ວ່າເພິ່ນຕໍ່ເຕີມ ຕໍ່ເຕີມເປັນມີຊັ້ນລຸ່ມຊັ້ນຫຍັງນີ້ແຫຼະພີ່ນ້ອງເນາະ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ ມາລຸ້ນກັນວ່າທາງທີມງານເພິ່ນຊິວ່າຈັ່ງໃດ. ເຈີກັນພີ່ນ້ອງ ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ ໄປ.